ກອງປະຊຸມພົບປະແລກປ່ຽນບົດຮຽນກ່ຽວກັບການຮ່ວມມືປົກປັກຮັກສາຊັບພະຍາກອນປ່າໄມ້ ຕາມແລວຊາຍແດນລາວ-ຈີນ ຄັ້ງທີ 11 ໄດ້ຈັດຂຶ້ນໃນວັນທີ 25 ພຶດສະພາ 2017 ຢູ່ທີ່ພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ, ໂດຍການເປັນປະທານຂອງທ່ານ ເພັດຖາວອນ ພິລາວັນ ເຈົ້າແຂວງແຂວງຫຼວງນ້ຳທາ, ເຂົ້າຮ່ວມມີທ່ານ ຫຼິວ ຈູນເຈ ຮອງເຈົ້າແຂວງກິ່ງສິບສອງປັນນາ ສາທາລະນະລັດປະຊາຊົນຈີນ, ມີຮອງເຈົ້າແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ສາມແຂວງພາກເໜືອ ທີ່ມີຊາຍແດນຕິດກັບ ສປ ຈີນ ຄື ແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງນ້ຳທາ. ມີບັນດາທ່ານຫົວໜ້າກົມກະຊວງກະສິກຳ ແລະ ປ່າໄມ້, ຕົວແທນເຄືອຂ່າຍປ່າໄມ້ປະຈຳພາກພື້ນອາຊີປາຊີຟິກເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຜົນການຈັດຕັ້ງປະຕິບັດການຮ່ວມມືປົກປັກຮັກສາຊັບພະຍາກອນປ່າໄມ້ຕາມແລວຊາຍແດນລາວ-ຈີນໃນໄລຍະຜ່ານມາ ແລະ ທິດທາງແຜນການຮ່ວມມືໃນຕໍ່ໜ້າ, ເປັນຕົ້ນແມ່ນການແລກປ່ຽນຄວາມຄິດຂອງປະຊາຊົນບັນດາເຜົ່າຕາມຊາຍແດນ, ສ້າງຄວາມສາມາດຂອງອົງກອນ, ສ້າງຄວາມສາມາດຂອງອົງກອນ, ໂຄງການ, ການຊ່ວຍເຫຼືອອຸປະກອນໃຫ້ແກ່ຝ່າຍລາວ, ການຮ່ວມມືດຳເນີນການກວດກາລາດຕະເວນ, ການຕິດຕາມຊັບພະຍາກອນໃນເຂດຊາຍແດນ, ການສຳຫຼວດ ແລະ ການຕີລາຄາຊີວະນານາພັນ, ຍົກສູງລະດັບຄວາມຄິດ ແລະ ເພີ່ມທະວີໂຄສະນາການສຳຫຼວດແນວພັນຊ້າງອາຊີຕາມຊາຍແດນລາວ-ຈີນ ແລະ ກອບການຮ່ວມມືກ່ຽວກັບຊັບພະຍາກອນປ່າໄມ້ເຂດຊາຍແດນ ລະຫວ່າງປ່າສະຫງວນແຫ່ງຊາດນ້ຳຫ້າ ສປປ ລາວ ກັບປ່າສະຫງວນຊ້າງຍອງ ສປ ຈີນ ທີ່ໄດ້ສ້າງຂຶ້ນໃນປີ 2009 ແລະ ໂຄງການດັ່ງກ່າວຖືກຜັນຂະຫຍາຍອອກໄປຍັງແຂວງອຸດົມໄຊ ແລະ ແຂວງຜົ້ງສາລີໃນປີ 2011, ຈັດວາງຂອບເຂດໄດ້ເປັນທາງການໃນປີ 2013. ມາເຖິງປັດຈຸບັນເຂດຮ່ວມປ້ອງກັນຊາຍແດນລະຫວ່າງສາມແຂວງພາກເໜືອ ສປປ ລາວ ແລະ ກິ່ງແຂວງສິບສອງປັນນາ ມີຄວາມຍາວ 220 ກວ່າກິໂລແມັດ, ມີເນື້ອທີ່ 200,000 ກວ່າເຮັກຕາ, ໄດ້ດຳເນີນໂຄງການອະນຸລັກຊີວະນານາພັນຕາມຊາຍແດນລາວ-ຈີນ, ເຊິ່ງທັງສອງເຂດຕັ້ງຢູ່ໃນໜຶ່ງຂອງ 12 ເຂດຮ້ອນໃຫຍ່ໃນທົ່ວໂລກ, ເຊິ່ງມີຊື່ວ່າ ເຂດຮ້ອນຊີວະນານາພັນອິນດູຈີນ. ມີສັດປ່າອາໄສຢູ່ຫຼາຍກວ່າ 2,100 ກວ່າຊະນິດ, ໃນນັ້ນມີຊະນິດພັນພິເສດສະເພາະເຂດ ຄື ຊ້າງປ່າອາຊີ, ເສືອອິນດູຈີນ, ຄວາຍປ່າອິນເດຍ, ທະນີແກ້ມແດງ, ລິງລົມ ແລະ ອື່ນໆ. ມີສັດປ່າທີ່ສຳຄັນໃນເຂດດັ່ງກ່າວ ແລະ ປະຊາຊົນບັນດາເຜົ່າອາໄສຢູ່ໃນສະພາບການຖາງປ່າເຮັດໄຮ່. ການນຳໃຊ້ຊັບພະຍາກອນທຳມະຊາດເກີນຂອບເຂດ ພາໃຫ້ເກີດມີຜົນກະທົບຕໍ່ການອະນຸລັກຊີວະນານາພັນ. ຈາກນັ້ນທັງສອງຝ່າຍໄດ້ມີການເຊັນບົດບັນທຶກຮ່ວມມືເຊິ່ງກັນແລະກັນ, ຝ່າຍລາວໂດຍທ່ານ ຄຳໄລ ສີປະເສີດ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ ແລະ ຝ່າຍຈີນໂດຍທ່ານ ຫຼິວ ຈຸນເຈ ຮອງເຈົ້າກິ່ງແຂວງສິບສອງປັນນາ ສາທາລະນະລັດປະຊາຊົນຈີນ, ໂດຍຊອງໜ້າພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເປັນສັກຂີພິຍານ. ພ້ອມດຽວກັນນີ້, ຝ່າຍຈີນຍັງໄດ້ມອບອຸປະກອນຮັບໃຊ້ຈຳນວນໜຶ່ງໃຫ້ແກ່ຝ່າຍລາວຕື່ມອີກ.